ປັນອ້າຍນ້ອງກັນບໍ່ ສອງສາມຫຼັງຄາເຮືອນນີ້? ແມ່ນ. ໂອ້ ເປັນອ້າຍນ້ອງກັນໄດ້ເດີທຸກຄົນ ໂຕນີ້ເປັນພີ່ນ້ອງກັນເບິດນີ້ ຢູ່ແບບງຽບສະຫງົບ. ໝູອ້າຍເອງບໍ່ນີ້? ແມ່ນ. ໂອ້ ມີນ້ອງໝູອີກພີ່ນ້ອງ. ຜູ້ຊາຍເຮົານີ້ສູບຢູ່ກອກ ຕ່າງອີກ ມັນເຮັດ ຕ່າງອີກ. ໂອ້ ນີ້ພີ່ນ້ອງ ສະເພາະກອກຜູ້ຍິງເພິ່ນວ່າໄດ໋ ນີ້ຄັກສຸດ ກອກຜູ້ຍິງ ກອກຜູ້ຍິງ ຫຼືວ່າແມ່ເຖົ້າອີ່ຫຍັງກໍແລ້ວ. ເອົາ ສະບາຍດີທຸກຄົນເດີ ມື້ນີ້ເຮົາກະຢູ່ໃນເມືອງດາກຈຶງເດີ ເປັນອາກາດໜາວອັນດັບສອງຂອງປະເທດລາວກໍວ່າໄດ້ທຸກຄົນ. ເຮົາມາເບິ່ງວ່າເຂດຊົນນະບົດກໍບໍ່ໄຫວແລ້ວ ເຮົາຊິພາກັນກັບສາລະວັນເນາະ ມື້ນີ້ເນາະ ກັບສາລະວັນເມືອງສະໝວຍພຸ້ນແຫຼະ ໄດ້ເຫັນຊົນນະບົດເຂດເມືອງສະໝວຍເຮົາອີກທຸກຄົນ. ກະກ່ອນຈະຮອດເມືອງສະໝວຍກະຮອດສາລະວັນກະ ບ້ານໃດທີ່ເຮົາເຫັນແຄມທາງກະແວ່ໄປເລີຍໄດ໋ ແຕ່ວ່າອາກາດໜາວທີ່ສຸດ. ເບິ່ງນີ້ສະພາບເຮົາເນາະ ໜາວຕະຫຼອດເລີຍ ຕະຫຼອດປີທຸກຄົນ ນອກຈາກປາກຊ່ອງກໍຍັງມີດາກຈຶງ. ເບິ່ງນີ້ສະພາບເຮົາ ມື້ນີ້ມີແຕ່ນ້ຳໝອກໄດ໋ເນາະ. ໄປ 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 ນີ້ຄືເຄື່ອງເຮົາໄດ໋ ຖ້າບໍ່ໃສ່ແນວນີ້ກໍ ໂອ້ຍ ຄືຊິບໍ່ລອດແຫຼະ ຝົນຕົກນີ້ ອາກາດໜາວ. ນີ້ຄືເຄື່ອງຂອງຈາງວິຖີຊົນນະບົດວ່າຊັ້ນ. ໄປ ໄປທຸກຄົນ ໂອ້ຍ ໜາວແຮງ ໜາວແຮງ ບໍ່ໄຫວແລ້ວ ບໍ່ໄຫວແລ້ວ. ຜູ້ໃດມາຊົນນະບົດ ມາທ່ຽວຊົນນະບົດເຂດດາກຈຶງ ຫຼືວ່າມາຊົມວິວທີ່ດາກຈຶງ ຢ່າລືມຕຽມເສື້ອກັນຝົນກັນໜາວໄດ໋ທຸກຄົນນະ. ເຂດຄ້າຍຈາວານ ສາວດາກລ້ານຜູ້ງາມໂສພາ ເມື່ອອ້າຍໄດ້ເຫັນກັບຕາ ນ້ອງວ່າຈາພາອ້າຍຫ່ວງຫາ ຊາວບ້ານດຽວກັນ ໃຈອ້າຍນັ້ນຄິດຮອດບໍ່ລືມ ໃຈອ້າຍມັນເສົ້າຊາບຊຶ້ງ ຄັ້ງໜຶ່ງອ້າຍເຄີຍຮັກນ້ອງ ຮັກນ້ອງອີ່ຫຼີ ນ້ອງຜູ້ດີທີ່ຢູ່ບ້ານນາ ຕຳເຂົ້າຫາປູຫາປາ ມ່ວນແທ້ນາພາສາທ້ອງຖິ່ນ ເຫັນນ້ອງຕຳຟ້າ ນ້ຳຕົກຕາດດາກລ້ານງາມຕາ ເມື່ອອ້າຍໄດ້ຍິນເຂົາຊາ ງາມແທ້ນາບ້ານເຮົາດີ ນີ້ແຫຼະ ລຸຍນ້ຳ ລຸຍຝົນ ລຸຍແດດ ລຸຍຂີ້ຕົມ ລຸຍໜາວເດ້ ສະພາບເຮົາທຸກຄົນ ເພື່ອໃຫ້ FC ນັ້ນແຫຼະ. ເອົາ ໃນຄລິບນີ້ທຸກຄົນ ເພື່ອໃຫ້ເປັນກຳລັງໃຈໃຫ້ບ່າວພົງ ເຮົາກໍຕ້ອງກົດຕິດຕາມຄລິບ ຫຼືວ່າກົດຕິດຕາມຊ່ອງກໍແລ້ວກັນນະ ເພື່ອເປັນກຳລັງໃຈ ຕິດຕາມຄລິບຂອງຜົມເດີນະ. ຕົວນີ້ກະເຮືອນເຂົາເຈົ້າຢູ່ແຄມທາງເດ້ ເຮືອນພີ່ນ້ອງເຮົາທາງນີ້ພີ່ນ້ອງ. ໂອ້ ເນາະ ມີສອງຫຼັງຄາເຮືອນ ເຮືອນຫຼັງນີ້ ເຮືອນນີ້. ໂອ້ ນ້ອງໝູເພິ່ນ ຕາງາມເດ້ເນາະ ໝູນີ້ງາມແທ້ ລ້ຽງທຳມະຊາດເລີຍເນາະ. ຢູ່ໃສພໍ່ເຖົ້າ? ໂອ້ ໝູນີ້ລ້ຽງທຳມະຊາດເລີຍ. ອຶກ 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 ໂອ້ ຢ່າເດີ ຮຸຍ ຮຸຍ ຫ້ວຍ ພໍຫຍອກແລ້ວມັນມາແທ້ບາດນີ້. ໂອ້ ອັນນີ້ມາທາງໃດບໍ່ເດ້? ອໍ ທາງໄປໄຮ່ເດ້ ໄປສວນຂອງຊາວບ້ານ. ບໍ່ແນ່ໃຈວ່າບ້ານນີ້ມັນຂຶ້ນກັບບ້ານໃດບໍ່ເດ້. ແຕ່ວ່າເມືອງລະມາມເນາະ ແຂວງເຊກອງ. ນີ້ເຮືອນກະຕູບກະແຕັບນ້ອຍໆ ນີ້ກໍໜ້າຈະວ່າເຮືອນໄປສວນ. ໂອ້ ຮັລໂຫຼ ມີຄົນຢູ່ບໍ່? ໄມ່ມີຄົນຢູ່ແລ້ວ ເຂົາບໍ່ຢູ່ແລ້ວ ໄປສວນໄປໄຮ່. ໂອ້ ທາງນີ້ມີນ້ຳຊາວບ້ານເພິ່ນໂຕ່ງປະ ນີ້ພີ່ນ້ອງ. ໂອ້ ນີ້ລ້າງຕີນກ່ອນ. ເຮົາສາມາດລ້າງຕີນໄດ້ ເພາະວ່ານ້ຳນີ້ບໍ່ມີຫຍັງ ນ້ຳຝົນຈັກໜ້ອຍມັນກະມາອີກເນາະ ເຕັມອີກ. ບໍ່ຮູ້ວ່າເຂົາເອົານ້ຳຢູ່ໃສມາໃສ່ຢູ່ນີ້ເນາະ. ໂອ້ ອັນນີ້ຄອບຄົວທີສອງຢູ່ນີ້ເນາະ. ມາເບິ່ງຄອບຄົວພໍ່ເຖົ້າຢູ່ລຸ່ມ ຄົນໄປສວນແລ້ວ ລົດຈັກທີມງານເຮົາ. ນີ້ພໍ່ເຖົ້າຢູ່ນີ້. ໂອ້ຍ ຢູ່ແຄມທາງດຳເລີຍ. ໂອ້ ສະບາຍດີພໍ່ເຖົ້າ ສະບາຍດີ. ໂອ້ ໂອ້ ກຳລັງເຮັດກິນບໍ່ນີ້? ບໍ່ແລ້ວ ອາຫານໝູຕິ. ໂອ້ ເຮັດອາຫານໝູ. ສົ່ງ ເຂົາເອົານ້ຳຢູ່ໃສບໍ່ພໍ່? ອັນນີ້ຫ້ວຍນ້ອຍ. ຫ້ວຍນ້ອຍ. ເຂົາໄປທາງໃດ? ນີ້ທາງນີ້ຫັ້ນແຫຼະ. ໄປທາງນີ້ບໍ່? ເອີ. ໂອ້ ເອີ ເນາະ. ນີ້ກໍ ຈັກຄອບຄົວທີ່ມາຢູ່ແບບແຄມທາງນີ້? ເຂດນີ້ນີ້ມັນຫຼາຍເຖິງ 10 ຄອບຄົວເດ້. ໂອ້ ເນາະ ແນວນັ້ນເນາະ. ເອີ. ເອີ ເອີ ຄັກແຫຼະ ຄັກແຫຼະ ຢູ່ນີ້. ເບິ່ງ ລູກຊິເລາະຮອດລຸ່ມໆກ່ອນ. ມາຢູ່ລຸ່ມມັນກໍມີຫັ້ນ. ໂອ້ ກໍມີເນາະ. ປໍ ໝູນີ້ລ້ຽງທຳມະຊາດເລີຍເນາະພໍ່ເນາະ. ເອີ ກໍໝູເຮົາກໍມັນບໍ່ຫຼາຍດອກ. ເອີ ໝູຂອງພໍ່ເຖົ້າບໍ່? ເອີ. ໂອ້ ລູກຫຼານ ມັນສາມຫັ້ນ. ລູກຫຼານໄປໃສໝົດພໍ່? ຢູ່ບ້ານຫັ້ນ. ເອີ. ເຮົາກໍລົງມາໃໝ່ນີ້ ເນາະ. ເອົາລົດຈັກນີ້ຂອງໃຜ? ນີ້ ພວກອັນນັ້ນຫັ້ນໄປເອົາລົງໝູນີ້ແຫຼະ. ເອີ ຢູ່ນີ້ບໍ່? ເພິ່ນນອນ. ເອີ ນີ້ລູກໝູທຸກຄົນ. ໂອ້ຍ ໂອ້ ໝູນີ້ງາມເນາະ. ເອີ ທາງໃດເຂົາໄປທາງລຸ່ມຫັ້ນ ທາງໃດພໍ່? ນີ້ໆ ທາງນີ້ໄປ. ທາງໃດ? ວຽນທາງຫັ້ນໄປ. ໂອ້ ພໍ່ເພິ່ນວ່າມີຄອບຄົວອີກໄດ໋ ຢູ່ລຸ່ມຫັ້ນໄດ໋ເນາະ. ເອີ ມີສອງສາມຄອບຄົວ. ໄປຫຳ ເຮົາໄປລຸ່ມກໍໄດ້ຫຳ. ນີ້ທາງນີ້ນະ. ເອີ ເຮົາກໍຊິຍ່າງໄປຫຼິ້ນ. ນີ້ຈະເປັນເສັ້ນທາງໃນນີ້ເດ້ ເຂົ້າປ່າ ທາງເຂົ້າປ່າ. ນີ້ຄອບຄົວພໍ່ຢູ່ນີ້ເນາະ. ໂອ້ ຄັກເລີຍນີ້. ໂອ້ ປາໂທ້ ເສັ້ນທາງທຸກຄົນ ໝູ່ບ້ານນີ້ ໝູ່ບ້ານດັກລານ. ໂອ້ ອີຫຍັງອັນນີ້? ໂອ້ ໂຮງເຜົາຖ່ານເພິ່ນເນາະ. ໂອ້ ສະບາຍດີ ສະບາຍດີ. ໂອ້ ໂຕນີ້ເລົ້າເຂົ້າບໍ່ ໂຕນີ້ບໍ່? ເລົ້າເຂົ້າເດ້ເນາະໂຕນີ້. ໂອ້ ໂອ້ ຄັກແທ້ມາຢູ່ໃນນີ້ ເປັນຕາມ່ວນແທ້ເນາະ ຢູ່ກັບທຳມະຊາດນີ້. ອໍ ຢູ່ອ້ອມຮອບທຳມະຊາດຄັກແທ້ ເປັນຕາມ່ວນແທ້ວ່າ. ອໍ ສຸດຍອດ ສຸດຍອດ. ອໍ ເຮັດອີຫຍັງໂຕນີ້? ໂອ້ ເຮັດແຫ້ວບໍ່ໂຕນີ້ບໍ່? ຄັກເນາະ. ໂອ້ ພີ່ນ້ອງ ນີ້ວິຖີຊີວິດຊາວບ້ານເຮົາ. ປໍ ເພິ່ນເກັບບັກຫຼາຍໆນີ້ ນີ້ ອັນນີ້ແຫຼະ ຢູ່ກັບທຳມະຊາດ ພີ່ນ້ອງ ແບບວິຖີຊີວິດແບບດັ້ງເດີມເຮົາ. ໂອ້ ສະບາຍດີ. ໂອ້ ເປັນຕາມ່ວນເນາະ. ຈັບມືສະບາຍດີ. ນີ້ ມາຈັ່ງໃດ? ໃຊ່ ມື້ນີ້ຝົນຕົກ. ແມ່ນ ຝົນຕົກເນາະ. ເອີ ມາແຕ່ດັກຈຶງ ແລ້ວກໍຊິເມືອສາລະວັນພຸ້ນ. ພໍດີເຫັນເຮືອນເລັກໆນ້ອຍໆ ແລ້ວກໍ ໂອ້ ເປັນພີ່ນ້ອງກັນບໍ່ນີ້ນີ້? ໂອ້ ເນາະ ແມ່ນ ເປັນພີ່ນ້ອງ ເນາະ. ໂອ້ ເປັນຕາ ອັນນັ້ນບໍ່ໄດ້ໄປໃສເດ້ ໂຮມມາຢູ່ນີ້. ສ່ວນຫຼາຍຢູ່ດັກຈຶງເຮົານີ້ໜາວເນາະ. ໜາວ ເອີ ຝົນຕົກຕະຫຼອດພີ່ນ້ອງ. ຂຶ້ນ ດຽວນີ້ກໍຂຶ້ນເມືອບ້ານຢູ່ ໂອ້ ຝົນຕົກ ຝົນຕົກ ໜາວທັງລົມ. ແມ່ນໆໆ ລົງມານີ້ກະ ໄຄແນ່ ໄຄແນ່ ຝົນຕົກກະໄຄແນ່. ແມ່ນແລ້ວ ເບິ່ງຟ້າກໍຈະແຈ້ງແນ່ໜ້ອຍໜຶ່ງ ລົມກໍບໍ່ຢາກ ແມ່ນໆ ແມ່ນແລ້ວທຸກຄົນ ເພາະວ່າເຊກອງເຮົານີ້ ອາກາດທີ່ໜາວທີ່ສຸດກໍຕ້ອງເມືອງດາກຈຶງໄດ໋ ເພາະວ່າໝູ່ບ້ານເຮົານີ້ຕິດກັບເມືອງດາກຈຶງກັບເມືອງລະມາມ ຊາຍແດນເມືອງດາກຈຶງກັບລະມາມເນາະ. ແລ້ວກະ ແມ່ນ ເມືອງລະມາມແທ້ຢູ່ຕົວແຂວງພຸ້ນກະຊິ ຍາມນີ້ກະບໍ່ໜາວ ແຕ່ວ່າກະພໍຢູ່ໄດ້ນະ ກະບໍ່ຮ້ອນ ແຕ່ວ່າມານີ້ ໂອ້ຍ ໜາວອີ່ຫຼີ. ຖ້າວ່າຢູ່ນີ້ໜາວກະຢູ່ດາກຈຶງ ເອີຍ ຢູ່ເມືອງນັ້ນທຳມະດາພີ່ນ້ອງ. ແລ້ວກະຖ້າວ່າຢູ່ແຂວງພຸ້ນ ແດດແດ່ຈັກໜ້ອຍ ຢູ່ນີ້ກະບໍ່ຕົກ ແຕ່ວ່າຍັງລົມພັດນີ້ແຮງໃດ໋. ອັນນີ້ແຫຼະເປັນອາກາດທີ່ໜາວທີ່ສຸດນະ ຢູ່ແຂວງເຊກອງ ຄືເມືອງດາກຈຶງໃດ໋. ໂອ້ໂຫ ເນາະ ເບິ່ງຫຼັງຄາເຮືອນເພິ່ນນີ້ຄັກ ບໍ່ໄດ້ຍິນສຽງຝົນເລີຍເນາະ. ຖ້າໄດ້ຍິນສຽງຝົນກໍມີແຕ່ຕົກຢູ່ນອກນີ້ແຫຼະ ຢູ່ແຄມທາງ ຫຼືວ່າຢູ່ດິນນີ້ແຫຼະ ປອກແປກ ປອກແປກ ນອນຫຼັບສະບາຍໃນນີ້ເນາະ. ອັນນີ້ແຫຼະເຮືອນຍະຍໍພໍ່ແມ່ເຮົາເຮັດ ເຮົາແບບຢ່າງເຮືອນສະໄໝແຕ່ກີ້ ເຮືອນໂບລານຫັ້ນນະ. ອັນນີ້ເຂົາຮັກສາໄວ້ເຮືອນນະ ວັດທະນະທຳເຮົາພີ່ນ້ອງ ອະນຸລັກໄວ້. ໂອ້ ສຸດຍອດແລ້ວ ໜ້ອຍໄດ໋ຊິໄດ້ເຫັນຫຼັງຄາໃນນີ້ເນາະ. ແມ່ນ. ນີ້ແຫຼະ ຄົນເຖົ້າຄົນແກ່ເຂົາມັກເຮັດໃດ໋. ແນວນີ້ແຫຼະເຂົາມັກ. ໂອ້ ແມ່ນ ສ່ວນຫຼາຍໄວລຸ້ນຄູ່ມື້ນີ້ມັນຢາກປ່ຽນແນວຫັ້ນແຫຼະພີ່ນ້ອງ. ຄົມກໍ ເຂົາມັກວ່າແບບນີ້ ຄັນມັກເຢັນຄືກັນ. ແມ່ນ ແມ່ນ ມັນຮົ່ມດີ. ແມ່ນ ເວລາແດດຮ້ອນກໍບໍ່ຕ້ອງໃສ່ພັດລົມອີ່ຫຍັງ. ໂອ້ໂຫ ກຸ້ມດົນຢູ່ບໍ່ຫຼັງຄາເຮົານີ້? ດົນ ດົນ. ປະມານຈັກປີບໍ່ເດ? ມັນໄດ້ຢູ່ອັນ 4 ປີ. 4 ປີ. 5 ປີກໍໄດ້. 5 ປີກໍໄດ້ເນາະ. ໂອ້ 5 ປີກໍໄດ້ເດ້ທຸກຄົນ. ເຮົາແບບອັນນັ້ນ ເຮົາເຮັດດັງ ເຮົາດັງໄຟ ຄວັນໄຟຖືກມັນ ແຮງທົນ. ໂອ້ ແນວນັ້ນເນາະ. ໄຟຫັ້ນ. ເຮືອນແບບນີ້ 3 ປີ ໂອ້ຍ ກໍຍັງ 10 ປີ. ບາງຄົນກໍ 10 ປີພຸ້ນແຫຼະເນາະ. ອັນນີ້ຖືວ່າທຳມະດາ ບໍ່ໄດ້ໜາຫຍັງເນາະ ຫຼັງຄາເນາະ. ເຮືອນກໍບໍ່ໄດ້. ໂອ້ ມາກໍຄວັນໄຟບໍ່ໄດ້ຖືກ. ໂອ້ ມັນແຍກກັບເຮືອນຄົວນີ້. ໂອ້ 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 ຖ້າວ່າຖືກຄວັນໄຟ ພີ່ນ້ອງ ຄືເພິ່ນວ່າເດ້ ຖືກຄວັນໄຟແລ້ວເຮັດໃຫ້ໄມ້ໂຕນີ້ ຫຼືວ່າຫຍ້າໂຕນີ້ ມັນຊິທົນທານໄດ໋ ກຸ້ມດົນນະ. ໂອ້ ຄັກ ສຸດຍອດ ສຸດຍອດ. ໄປໃສແລ້ວພໍ່ເຖົ້ານີ້? ອ້າວ ເຮືອນພໍ່ເຖົ້າຢູ່ໃສ? ໂອ້ ຈັກໜ້ອຍຊິໄປຫຼິ້ນເຮືອນເດີ. ໂດຍ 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 ໂດຍ. ເຫຼົ້າກໍມີຢູ່ຫັ້ນ ເພິ່ນຂາຍ. ອີຫຍັງ? ເຫຼົ້າ. ໂອ້ ເພິ່ນຂາຍເຫຼົ້າ ຄັກແຫຼະ. ໂອ້ ມີກອກແຫຼະ ເບິ່ງ. ໂອ້ ອີຫຍັງເກາະ? ກອກ ປໍ ກອກສູບບັກໃຫຍ່ນີ້. ກອກສູບຜູ້ຍິງໂຕນີ້. ໂອ້ ກອກຜູ້ຍິງ ກອກຜູ້ຍິງອັນນີ້. ໂອ້ ອັນນີ້ເປັນກອກ ເມືອງລະມາມເດ້ ເມືອງລະມາມນີ້ຜູ້ຊາຍກໍສູບ. ສູບ. ໂອ້ ບັດນີ້ຜູ້ຊາຍເຮົາມີແຕ່ສູບຢາ. ຜູ້ຊາຍເຮົານີ້ສູບຢູ່ກອກຕ່າງອີກ ມັນເຮັດ ຕ່າງອີກ. ໂອ້ ນີ້ພີ່ນ້ອງ ສະເພາະກອກຜູ້ຍິງເພິ່ນວ່າໄດ໋ ນີ້ ຄັກສຸດ. ກອກຜູ້ຍິງ ກອກຜູ້ຍິງ ຫຼືວ່າແມ່ເຖົ້າອີ່ຫຍັງກໍແລ້ວ ປະເພດຜູ້ຍິງເຂົາສູບແນວນີ້ເນາະ. ແລ້ວກໍສ່ວນຫຼາຍເພິ່ນກໍຊິໃສ່ນ້ຳຕານແດ່ເນາະພໍ່ເນາະ. ໂອ້ ອັນນີ້ຄັກແທ້ ເອົາໄປຜູກຄວາຍບໍ່ແມ່ນ? ໂອ້ ໃສ່ແຮ້ວ ໃສ່ແຮ້ວ. ໂອ້ ນີ້ແຫຼະໃສ່ແຮ້ວ ແບບສະໄໝໂບລານໄດ໋ເນາະ ສະໄໝແຕ່ກີ້ແຫຼະ ມັກເຮັດດຽວນີ້ນະ. ສ່ວນຫຼາຍຄູ່ມື້ນີ້ຖ້າມີເງິນກໍມີແຕ່ຫາຊື້ເອົາໃນຕະຫຼາດ ເພິ່ນຂາຍຊີ້ນເນາະ. ແມ່ນໆ. ອັນນີ້ມັນຊິ ຫ້າງແຄມໄຮ່ ປ້ອງກັນໄຮ່. ໂອ້ ຫ້າງແຄມໄຮ່ ປ້ອງກັນໄຮ່ ບາງທີສັດປ່າສັດອີ່ຫຍັງມາທຳລາຍສວນເຮົາພີ່ນ້ອງ. ໝູປ່າມັນມັກກິນມັນຕົ້ນ ມັກກິນເຂົ້າເຮົາ ແລ້ວນີ້ເຮົາປ້ອງກັນໄວ້ໄດ໋. ໂອ້ ມີແຕ່ເຄື່ອງໂບຮານເບິດນີ້ ເພິ່ນເຮັດນີ້ ມີແຕ່ຄົນເຖົ້າຄົນແກ່ເບິດເຮັດນີ້. ປ້າ ສຸດຍອດອີ່ຫຼີ ສຸດຍອດ ສຸດຍອດ. ພໍ່ເຖົ້ານີ້ອາຍຸຈັກປີແຫຼະ? 70 ປີແລ້ວ. ໂອ້ 70 ປີນີ້ຍັງແຂງແຮງເລີຍທຸກຄົນເນາະ ເຂດຊົນນະບົດເຮົານີ້. ແຂງແຮງແຫຼະ ບໍ່ເຮັດອີ່ຫຍັງໄດ້. ໂອ້ ໄປໃສມາໃສໄດ້ກໍຖືວ່າແຂງແຮງແລ້ວເນາະ. ບາງຄົນນີ້ 50 ປີກໍຢາກໄປແຫຼະ ສຸຂະພາບບໍ່ອຳນວຍຄວາມສະດວກ. ຄົນເຖົ້າຄົນແກ່ເຮົານີ້ ສຸຂະພາບນີ້ ໂອ້ຍ ຖືວ່າຈັກຂອງແທ້ນະ ຈັກຂອງແທ້ເລີຍ. ໂອ້ ອັນນີ້ເປັນເຮືອນຄົວບໍ່? ໂອ້ ອັນນີ້ເປັນເຮືອນຄົວເດ້. ນະ. ນີ້ແຫຼະເພິ່ນຢູ່ອ້ອມຮອບທຳມະຊາດ. ທາງນີ້ກະຄອກໝູເນາະ. ແມ່ນ. ໂອ້ ອັນນີ້ຄອກໝູ ຄອກເປັດ ຄອກໄກ່ ມັນຈະກິນມັນເຂົາ ອັນນີ້ເຂົາ ເນາະ ເນາະ. ເພິ່ນຂັງໄວ້ ຖ້າບໍ່ໄປກິນເຂົ້າຜູ້ອື່ນພຸ້ນແຫຼະ. ໂອ້ ສຸດຍອດ ສຸດຍອດ ຢູ່ທຳມະຊາດຮົ່ມດີ. ນີ້ໝູເພິ່ນນ້ອຍໆເນາະ. ແພງບໍ່? ເຂົາຂາຍໝູຢູ່ນີ້ແພງບໍ່? ເຈົ້າກໍເວົ້າກໍແພງ ແມ່ນມັນນັ້ນໄປຫາໝູກໍບໍ່ໄດ້. ຊ່ຳນີ້ນີ້ ໂຕເທົ່າໃດເພິ່ນຂາຍນີ້ ນ້ອຍໆນີ້? 500,000 600,000. ໂອ້ ຊ່ຳນີ້ 600,000 ພຸ້ນເດ້. ໂອ້ ຖືວ່າແພງທຸກຄົນ ເພາະວ່າເປັນຫຍັງແພງ? ມັນຫາຍາກແດ່ ແລ້ວກະເຮັດ ຫາຍາກ ອັນທີສອງ ເພາະວ່າເຂົາເຮັດຮີດເນາະ ອັນສຳຄັນແຫຼະ. ຖ້າບໍ່ມີໝູ ເວລາເຈັບ ເວລາເປັນ ເວລາເຮົາເຮັດຮີດແກ້ຮີດຢູ່ເຮືອນນີ້ ບໍ່ມີໝູບໍ່ໄດ້ໃດ໋ ມັນຕ້ອງມີເນາະ ເນາະ. ໂຕນີ້ແຫຼະມັນຈຶ່ງແພງພີ່ນ້ອງ. ຢາປະຊາຊົນເທົ່ານັ້ນ. ມັນເປັນຢາປະຊາຊົນເນາະ. ແມ່ນໃດ໋. ລ້ຽງຄວາຍກໍຍ້ອນຢາ. ຍ້ອນຢາ ແມ່ນໆໆໆ. ການເຈັບການເປັນກໍມີການນຳໃຊ້ແນວນັ້ນ. ແມ່ນ ບາງທີເຮົາໄປໂຮງໝໍແລ້ວບໍ່ດີອີ່ຫຍັງ ເຮົາມາປົວອີ່ຫຍັງ ເຮົາມາເຮັດຮີດ ກັບຄືນມາຫາຕອນນັ້ນຄືກັນ. ມັນກ່ຽວມາອີກບັດນີ້ ມາແປງຮີດແປງຄອງອີ່ຫຍັງ ບາງທີມັນກໍດີເນາະ. ເຫັນບໍ່ພີ່ນ້ອງ? ອັນນີ້ແຫຼະຄືພໍ່ເຖົ້າເພິ່ນວ່າເປັນຢາຂອງປະຊາຊົນເດ້ ເພິ່ນລ້ຽງໄວ້ ຫຼືວ່າເປັນທະນາຄານກໍແລ້ວກັນ. ຍາມເຈັບຍາມເປັນກໍບາງທີກໍຜິດຮີດຜິດຄອງຫຍັງ ເຮົາແກ້ໃຫ້ເຮັດກໍດີໄດ໋. ຖ້າບໍ່ມີງົວ ບໍ່ມີຄວາຍ ບໍ່ມີ ຕາມເຈັບ ໄກ່ ດີຄືກັນ ຄັນບໍ່ຖືກ ເນາະ ກໍລົງແຂວງກໍ ລົງແຂວງ ຄັນບໍ່ດີກໍກັບຄືນອີກ ກັບຄືນອີກ. ແມ່ນແຫຼະ ເວລາ ນັ້ນ ຄັນຕອນນັ້ນແຫຼະບໍ່ດີກໍສຸດເທົ່ານັ້ນແຫຼະ. ແມ່ນ. ເອົາ ບາງທີເວລາເຮົາໄປໂຮງໝໍໂຮງຫຍັງ ເພິ່ນກໍຍັງຖາມວ່າ ເຈົ້າເຮັດຮີດແລ້ວບໍ່ນະ? ຖ້າເຈົ້າເຮັດຮີດແລ້ວ ແລ້ວກໍ ອ້າວ ບັດນີ້ປົວ ຫຼືວ່າຖ້າຍັງບໍ່ແລ້ວ ແລ້ວກໍເພິ່ນຢາກໃຫ້ເຮົາເຮັດຮີດກ່ອນໃດ໋ເນາະ. ໂອ້ ດຽວນີ້ນອນຈັກຄົນບໍ່ເດ ຢູ່ເຮືອນເຮົານີ້? ຫ້າຫົກຄົນ. ຫ້າຫົກຄົນ. ມີຄົນເຂົາໄປເສຍຫຍ້າ. ເຂົາໄປເສຍຫຍ້າໝົດແລ້ວ ຈັກໜ້ອຍເພິ່ນມາຍາມແລງ ເຂົາຊິນອນຢູ່ນີ້ຫ້າຫົກຄົນ. ບໍ່ມີໄຟຟ້າເນາະ ບ້ານເຮົານີ້ ຢູ່ນີ້. ໂອ້ ໂອ້ ຢູ່ນີ້ບໍ່ມີໄຟຟ້າ. ໂອ້ ຢູ່ໄດ້ສະບາຍ ແຕ່ວ່າສັນຍານໂທລະສັບມີບໍ່? ບໍ່ມີຄືກັນ. ໂອ້ ໂທລະສັບເອົາປະຢູ່ລົດ. ຢູ່ທາງພຸ້ນມີຢູ່ ມີເນາະ. ຄັນລົງຢູ່ນີ້ ລົງຢູ່ນີ້ບໍ່ມີແລ້ວ ວັບ. ຄັກສຸດເລີຍ. ເອົ້າ ຊິເລາະອ້ອມໆກ່ອນ. ໂດຍ ໂດຍ ຂອບໃຈ ຂອບໃຈ ໂຊກດີເຮົາ. ນີ້ ຫຼັງຄາເພິ່ນເຮັດນີ້ພີ່ນ້ອງ. ໂອ້ ຫຍ້າບໍ່ຖືກຄວັນໄຟໃນນີ້ແຫຼະ ນ້ຳມັນຊຶມໄປເລື້ອຍໆ. ຖ້າວ່າຖືກຄວັນໄຟແລ້ວກະ ນ້ຳເວລາມັນຕົກ ຝົນຕົກແລ້ວກະເຮັດໃຫ້ແຫ້ງໄວ ແລ້ວກະກຸ້ມດົນ. ໂອ້ ເຂົ້າໃຈແລ້ວ ທີ່ວ່າເພິ່ນວ່າບໍ່ຖືກຄວັນໄຟ. ທາງນີ້ມີຜັກເພິ່ນປູກເນາະ ເພິ່ນເກັບກະຕ່າ ຫຼືວ່າຄຸອີ່ຫຍັງ ເພິ່ນມາປູກ ປູກຜັກຫັ້ນແຫຼະພີ່ນ້ອງ. ນີ້ ແມ່ນຫັ້ນແຫຼະ ໃຊ້ເປັນປະໂຫຍດວ່າຊັ້ນຊະເນາະ. ວັດຖຸທຳມະດານີ້ມາໃຊ້ເປັນປະໂຫຍດ. ໂອ້ ອັນນີ້ກະຫຍ້າເນາະ. ໂອ້ ເພິ່ນປົກໄວ້ຢ້ານຖືກຝົນ ເພາະວ່າບໍ່ໄດ້ໃສ່. ເອົ້າ ພີ່ນ້ອງ ນີ້ແຫຼະ ມີແຕ່ສອງສາມຫຼັງຄາເຮືອນ ລົງມາພີ້ພີ່ນ້ອງ. ທາງກໍຄືພີ່ນ້ອງເຫັນນັ້ນແຫຼະ ຕອນມານະ. ພໍດີມານີ້ກໍຝົນນີ້ເຊົາຕົກແດ່ຈັກໜ້ອຍ ແຕ່ວ່າຝົນນີ້ຕົກເລື້ອຍໆ ເລື້ອຍໆ. ແຕ່ວ່າຕອນມາຕາມທາງນະພີ່ນ້ອງເອີຍ ມາຕາມທາງ ມີນ້ຳໝອກນ້ຳເມກນ້ຳອີ່ຫຍັງຫັ້ນ ຢູ່ຫັ້ນແຫຼະເນາະ. ໂອ້ ເປັນຍາກແດ່. ເອົາ ພີ່ນ້ອງເອີຍ ເຮົາກໍໄດ້ຮັບຊົມວິຖີຊີວິດຊາວບ້ານຢູ່ເຂດນີ້ເນາະ. ເຂົາເຈົ້າກໍຢູ່ແບບຢ່າງມີຄວາມສຸກສະບາຍນະ ແບບວິຖີດັ້ງເດີມໃນການທຳມາຫາກິນ ການໃຊ້ຊີວິດ ພີ່ນ້ອງເອີຍ. ຖືວ່າລືມຖາມ ນ້ຳເພິ່ນເອົາຢູ່ໃສບໍ່ເດ້ ນ້ຳ ຊາວບ້ານເພິ່ນເນາະ ນ້ຳ. ໂຢ ໃນນີ້ ເບິ່ງເສົາ ເພິ່ນເຮັດເສົາ ຍ່ອງຂຶ້ນເທິງຈັ່ງຊີ້ ແຕ່ວ່າເພິ່ນຕອກຕະປູໄດ໋ເນາະ ບໍ່ເປັນຫຍັງ ລົມພັດແຮງອີ່ຫຍັງກໍບໍ່ເປັນຫຍັງໄດ໋ທຸກຄົນ. ນີ້ເສົາເພິ່ນ ບໍ່ຄືເຂດພຸ້ນແຫຼະ ຊົນນະບົດເຂດສະໝວຍຕາໂອ້ຍພຸ້ນ ມັນກໍຊິຍ່ອງກ້ອນຫີນຢູ່ລຸ່ມເນາະ. ແຕ່ວ່ານີ້ເພິ່ນເຮັດແນວນີ້ ແລ້ວກໍຕອກຕະປູແໜ້ນກຶກ ແລ້ວກໍຄ້ຳໄວ້ນີ້ເນາະ ຢ້ານລົມພາຍຸເຮັດນີ້ຄ້ຳໄວ້ ຄືຊິບໍ່ເປັນຫຍັງເນາະ ລົມອີ່ຫຍັງພັດກໍບໍ່ເປັນຫຍັງ. ແຂງແຮງ. ນີ້ໆ ເຮືອນອ້າຍເພິ່ນນີ້ ນ້ຳນີ້ຊາວບ້ານເຮົາເອົາຢູ່ໃສບໍ່ເດ້ນ້ຳ? ຢູ່ຫ້ວຍອີ່ນີ້. ໂອ້ ນ້ຳສ້າງ ນ້ຳສ້າງ. ຍາມແລ້ງນີ້ແຫ້ງບໍ່ນ້ຳ? ໂອ້ ບໍ່ເຄີຍແຫ້ງເລີຍເນາະ. ສະແດງວ່າມີນ້ຳສ້າງຢູ່ພຸ້ນ ເພິ່ນໄປເອົາ ເພິ່ນວ່າໄດ໋. ເອົາ ທຸກຄົນ ໂຕນີ້ນີ້ເຜົາຖ່ານເນາະ. ໂອ້ ຄັກແລ້ວ ບ້ານເຮົານີ້ໃຊ້ຖ່ານ. ໂອ້ ນີ້ພີ່ນ້ອງ ບາງບ້ານນີ້ເຂົາເຜົາຖ່ານບໍ່ເປັນ. ແມ່ນ ແບບເຂົາເຜົາຖ່ານນີ້ບໍ່? ບໍ່ ບາງບ້ານນີ້ເຂົາບໍ່ໄດ້ເຜົາເດ້ ມີແຕ່ດັງເລີຍ. ນີ້ພີ່ນ້ອງ ບາງບ້ານນີ້ເຂົາບໍ່ໄດ້ເຜົາຖ່ານເດ້ເນາະ ມີແຕ່ເຂົາໃຊ້ແບບໄມ້ເປັນທ່ອນມາ. ອູ້ ລູກມາ ເພິ່ນຫ່ວງລູກເພິ່ນຕິ. ເສັດ ບາດນີ້ລູກມານຳ. ນີ້ ອັນນີ້ກໍໂຮງຖ່ານໝົດ ນີ້ແຫຼະ. ຄັກໆໆໆ. ເອົ້າ ເຮົາຊິຮັບຊົມບັນຍາກາດຢູ່ນອກອີກໄດ໋. ເສັ້ນທາງຄືພີ່ນ້ອງເຫັນນັ້ນແຫຼະ ນີ້ ເຂົ້າປ່າແດ່ຈັກໜ້ອຍ. ທາງນີ້ມີອີກຫຼັງ ພີ່ນ້ອງ ເປັນພີ່ນ້ອງເຂົາບໍ່? ເຂົາກໍຊິຢູ່ນີ້ໄດ໋. ໂອ້ ເພິ່ນເຮັດອ້ອມໄວ້ ໂອ້ ມື່ນເນາະ. ເພິ່ນອ້ອມໄວ້ຢ້ານສັດລ້ຽງອອກນອກ ແລ້ວກໍອອກແຄມທາງ. ໂອ້ ເພິ່ນເຮັດໄດ້ດີເດ້ເນາະ ປ້ອງກັນຢ້ານພວກໝູພວກໝາເພິ່ນອອກໄປນອກ ແລ້ວເຮັດໃຫ້ອັນຕະລາຍໄດ້ນະ. ໂຕນີ້ເພິ່ນກໍຊິອ້ອມໄວ້ ແຕ່ວ່າທາງເທິງພຸ້ນ ສັດເພິ່ນຄືຊິອອກບໍ່ໄດ້. ໂອ້ ສະບາຍດີ ສະບາຍດີ. ເຮັດຫຍັງບໍ່ເດ້? ໂອ້ ນີ້ມີອີກເຮືອນຫຼັງໜຶ່ງ ເພິ່ນສຸດຍອດພີ່ນ້ອງ ເຮືອນໄມ້ໄຜ່ເປັນທັງແບບໝົດເປັນຫຼັງເລີຍເນາະ. ເພິ່ນມຸງກໍມຸງແບບໄມ້ໄຜ່ເບິດເດ້ເນາະ. ເວລາຝົນຕົກຄືຊິບໍ່ຮົ່ວບໍ່ເດ້ເນາະ? ບໍ່ເຄີຍຮົ່ວເນາະ. ໂອ້ ກຳລັງເຮັດກິນບໍ່? ໂອ້ ໄດ້ອາຫານແຊບໆມື້ນີ້ ເພິ່ນກຳລັງເຮັດກິນໄດ໋. ເອົາໆ ໄດ້ຫຍັງລະຂອງກິນ ຂຶ້ນໄດ້ບໍ່? ນີ້ ມາເບິ່ງ. ອຶບ ອຶບ ນີ້ເພິ່ນກຳລັງເຮັດກິນ. ອ້າວ ເຮົາກໍບຸກຮອດເຮືອນເລີຍ ນີ້. ເອົາ ຕາມສະບາຍ ຕາມສະບາຍ. ນີ້ ປໍໂທ້ ລູກຫຼານໄປໃສໝົດ? ບໍ່ເຫັນ. ຢູ່ບ້ານ. ຢູ່ບ້ານ. ໂອ້ ໄດ້ອີ່ຫຍັງລະຂອງກິນນີ້? ເຫັດ ໄຂ່ກັບເຫັດ. ວ້າ ທຳມະຊາດເພິ່ນ ພີ່ນ້ອງ. ນີ້ແຫຼະອາຫານທຳມະຊາດ ຫາຍັງຫຍຸ້ງຍາກນະເນາະ. ແມ່ນ. ມີເຫັດ ເພິ່ນແກງເຫັດ ອ່ອມເຫັດວ່າຊັ້ນເນາະ. ສອງຜົວເມຍເພິ່ນຢູ່ນີ້ ປໍໂທ້ ລູກເພິ່ນບໍ່ຢູ່ ຢູ່ບ້ານເພິ່ນວ່າ. ແມ່ນ. ໂອ້ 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 ມາເຮັດສວນເນາະອ້າຍເນາະ. ແມ່ນ ເຮັດສວນ ເຮັດໄຮ່ ເຮັດໄຮ່. ຍາມນີ້ຍາມຕອນທ່ຽງເພິ່ນກໍມາໄດ້ບາດນີ້. ແລງໆກໍນອນນີ້ເລີຍບໍ່? ແມ່ນ. ໂອ້ ບັດແລງໆເພິ່ນກໍມານອນນີ້ອີກ. ປ້າ ສຸດຍອດ ສະໄຕແບບຢາກຄ້າຍຄືຊົນເຜົ່າຕາໂອ້ຍ ໃນການໃສ່ເຕົາໄຟຫຍັງທຸກສິ່ງທຸກຢ່າງເໝືອນເດີມເລີຍ. ແລ້ວກໍໂຕນີ້ມີແຕ່ຊັ້ນດຽວ ຄືຊົນເຜົ່າຕາໂອ້ຍ ຊົນເຜົ່າກະໂດ. ແຕ່ວ່າຊົນເຜົ່າກະຕູທີ່ຄົມເຫັນນີ້ ເຂົາເຮັດເປັນຊັ້ນຫຼາຍຊັ້ນໄດ໋ເນາະ. ໂອ້ ທາງນີ້ບ່ອນລ້າງຖ້ວຍລ້າງຈານເຮົາເນາະ. ໂອ້ ພີ່ນ້ອງ ສຳພໍດອກຜັກເພິ່ນນີ້ ບັກຫຼາຍໆ. ໂອ້ ມີຮອດຫອມລາບ ຫອມປ້ອມ ຫອມເປພຸ້ນນະ. ມາເຮັດລາບ ເຮັດກ້ອຍ ເຮັດຊອຍ ເຮັດເພຍນີ້ ຄົບສຸດຢູ່ນີ້ພີ່ນ້ອງ. ບໍ່ຕ້ອງຫາຊື້ໄປຕະຫຼາດຕະຫຼີອີ່ຫຍັງນະ. ຢູ່ນີ້ມັນກໍຄົບເບິດເລີຍນີ້ນະ ເພິ່ນອ້ອມໄວ້. ແມ່ນໆ ຊ້ຳໄປຊື້ຜັກໄປຮອດຕະຫຼາດນີ້ ໂຢ ຈັກເທົ່າໃດຫຼັກພີ່ນ້ອງເອີຍ. ເຂົ້າເປັນແສນກັນລະ. ແມ່ນໆ ຊິເຂົ້າເປັນແສນພຸ້ນ. ອັນນີ້ຄືເພິ່ນກັນໄວ້ບໍ່ໃຫ້ນົກ ຫຼືວ່າໄກ່ເຂ່ຍໄດ໋. ໄອເດຍເພິ່ນເຮັດນີ້ພີ່ນ້ອງ ນີ້ເພິ່ນຊິອ້ອມໄວ້ຈັ່ງຊີ້ ແລ້ວກໍເຮັດໃຫ້ມັນຢູ່ຄຸມດົນໄດ້. ນີ້ອາຫານເພິ່ນ ບໍ່ຕ້ອງໄດ້ເສຍງົບຫຼາຍ ເສຍງົບໜ້ອຍ. ບາງທີກະໄຂ່ໄກ່ນີ້ກະເອົາໄກ່ເຮົານີ້ແຫຼະເນາະ. ໂອ້ຍ ຢູ່ຢ່າງສຸກສະບາຍແທ້ພີ່ນ້ອງເອີຍ. ນີ້ທຳມະຊາດນີ້ ໝູອ້າຍເອງບໍ່ນີ້? ໂຢ ມີນ້ອງໝູອີກພີ່ນ້ອງ. ນີ້ບັກຫຼາຍໆນີ້ ເບິ່ງ ໂອ້ຍ ຄັກສຸດ ຄັກສຸດ. ອັນນີ້ໝູລາດໄດ໋ ໝູລາດນີ້ແພງ ເຮົາຊື້ໄດ໋. ເຮົາຖາມຢູ່ເທິງນີ້ນ້ອຍໆ 3 ແສນ 5 ແສນພຸ້ນ. ຖ້າໃຫຍ່ສ່ຳນີ້ເຂົ້າລ້ານພຸ້ນແຫຼະເນາະ. ໂອ້ ໃຫຍ່ສ່ຳນີ້ເພິ່ນວ່າຊິເຂົ້າລ້ານພຸ້ນແຫຼະ ຕໍ່ໂຕວ່າຊັ້ນ. ສ່ວນຫຼາຍເຂົາໄລ່ເປັນກິໂລບໍ່ອ້າຍ ເວລາເຮົາຂາຍ? ໂອ້ ກິໂລຫຼາຍປານໃດບໍ່ເດ? ໂອ້ ໂລໜຶ່ງ 95,000 ກີບ ໜຶ່ງລ້ານ. ໂອ້ ໝູທຳມະຊາດ ມີຮອດໄກ່ຕີອີກ. ໂອ້ ອ້າຍກໍຫຼິ້ນໄກ່ຕີເນາະ. ໂອ້ ໄກ່ຕີເພິ່ນນີ້ ປ້າ ສຸດຍອດ ຢູ່ແບບພໍພຽງ. ເປັນອ້າຍນ້ອງກັນບໍ່ ສອງສາມຫຼັງຄາເຮືອນນີ້? ໂອ້ ເປັນອ້າຍນ້ອງກັນໄດ້ເດີທຸກຄົນ ໂຕນີ້ ເປັນພີ່ນ້ອງກັນເບິດນີ້ ຢູ່ແບບງຽບສະຫງົບ. ນີ້ຫຼັງຄາແບບດັ້ງເດີມເພິ່ນເຮັດນີ້. ໂອ້ ສະໄຕຄັກ ຄົນມັກຫຼັງຄານີ້ນະ ມັນແບບເຢັນແດ່ ເວລາຍາມຝົນກະບໍ່ໄດ້ໜາວ ບໍ່ໄດ້ຫຍັງໃດ ມັນບໍ່ມີນ້ຳໝອກຄ້າງຄາຫັ້ນນະ ແລ້ວກໍເຮັດໃຫ້ສົດຊື່ນໄດ້. ໂອ້ ທາງພຸ້ນກໍຄືກັນ ມີແຕ່ເຮືອນໄມ້ໄຜ່ ໜ້າຈະເປັນເຮືອນຫຼັງໃໝ່ເດ້ໂຕນັ້ນເນາະ ເພິ່ນເຮັດໃໝ່. ແລ້ວກໍໂຕນີ້ອີກຄືກັນເບິດເດ້. ນີ້ໆ ເຮົາກັບມາເບິ່ງທາງນີ້ກ່ອນ. ໂອ້ ເຮົາຕ້ອງຄ່ອຍໆລົງເດ້ ຈະໄດ້ພະລາດລົມໄດ້. ໂອ້ຍ ສຸດຍອດແຮງພີ່ນ້ອງເອີຍ. ນີ້ ອີຫຍັງກໍແບບດັ້ງເດີມເລີຍ ເພິ່ນໃຊ້ຊີວິດແບບງຽບສະຫງົບດີໄດ໋ເນາະ. ເດ້ ອ້າຍເພິ່ນ ໝູເພິ່ນບັກຫຼາຍໆໂຕພີ່ນ້ອງເອີຍ. ໂຢ ຖ້າບໍ່ເຂົ້າມາທາງນີ້ ບໍ່ແວ່ນີ້ບໍ່ໄດ້ເຫັນໄດ໋ເນາະ. ນີ້ ທີ່ນີ້ເຂົາກໍບໍ່ຢູ່ເນາະ. ໄກ່ກໍຫຼາຍໂຕນີ້ ອັນນີ້ໄກ່ຂອງພີ່ນ້ອງທາງນີ້ ໜ້າເປັນໄປໄດ້ນີ້. ໂອ້ ມີໄກ່ຕີ ເພິ່ນຫຼິ້ນໄກ່ຕີ. ກຸກໆໆໆໆໆ ບໍ່ແມ່ນເຈົ້າຂອງ ມັນກະກຸກໆ ມັນກະຢ້ານໄດ້ເລີຍເນາະ. ໂອ້ໂຫ ນີ້ເວລາຝົນຊິຕົກນີ້ພີ່ນ້ອງ ຝົນຕົກນີ້ກະປອກແປກປອກແປກ. ຫຼັງຄາເຮືອນສຸດຍອດ. ຜົມວ່າຕ້ອງເຮັດຈັກຫຼັງໜຶ່ງແຫຼະແບບນີ້ ໃຫ້ມັນເຢັນສະບາຍ ເຮັດຢູ່ບ້ານກໍໃຊ້ງົບໜ້ອຍນະ. ນີ້ ບ່ອນນີ້ກໍອີກບ່ອນໜຶ່ງທີ່ວ່າບ່ອນລ້າງຖ້ວຍຂອງຊາວບ້ານຫຼັງນີ້. ເພິ່ນໃຊ້ໄຟແສງໂຊລາເຊວ ຍັງບໍ່ທັນໄດ້ມີໄຟຟ້າເພິ່ນເນາະ ແຕ່ວ່າບໍ່ຮູ້ນ້ຳຢູ່ນີ້ເພິ່ນເອົາຢູ່ໃສນ້ຳເນາະ. ນີ້ແຫຼະ ເພິ່ນປ້ອງກັນໄວ້ບໍ່ໃຫ້ເປັດໄກ່ເພິ່ນອອກນອກເລີຍ. ເອົາແດ່ເດີທຸກຄົນ ສຳລັບໃນການຮັບຊົມວິຖີຊີວິດຊາວບ້ານ ໝູ່ບ້ານເຮົາ ບ້ານເລັກໆ ແຕ່ຢູ່ແບບຢ່າງມີຄວາມສຸກ. ບ້ານນີ້ກັບບ້ານເທິງບ້ານດຽວກັນພີ່ນ້ອງ ທີ່ວ່າຄົມແວ່ເມື່ອກີ້ນະ. ກະໃນຄລິບນີ້ກໍບໍ່ມີຫຍັງຫຼາກຫຼາຍ ກໍຂໍໃຫ້ກຳລັງໃຈໃຫ້ບ່າວຄົມຄືເກົ່າເໝືອນເດີມເດີທຸກຄົນ. ມີແຕ່ກົດຕິດຕາມຊ່ອງຂອງຄົມຊົນເຜົ່າຄະໂດນະ. ການໃຫ້ກຳລັງໃຈແບບນີ້ກໍໄດ້ນະທຸກຄົນ. ສຳລັບຄລິບນີ້ກໍຂໍລາໄປກ່ອນ ຈົບສ່ຳນີ້ເດີ. ບາຍບາຍທຸກຄົນ ຮັກທຸກຄົນເດີ ບາຍບາ ກັນ ໃຈອ້າຍນັ້ນຄິດຮອດບໍ່ລືມ ໃຈອ້າຍມັນເສົ້າຊາບຊຶ້ງ ຄັ້ງໜຶ່ງອ້າຍເຄີຍຮັກນ້ອງ ຮັກນ້ອງອີ່ຫຼີ ນ້ອງຜູ້ດີທີ່ຢູ່ບ້ານນາ ຕຳເຂົ້າຫາປູຫາປາ ມ່ວນແທ້ນາພາສາທ້ອງຖິ່ນ ເຫັນນ້ອງຕຳຝ້າ ນ້ຳຕົກຕາດດາກລານງາມຕາ ເມື່ອອ້າຍໄດ້ຍິນເຂົາສາ ງາມແທ້ນາບ້ານເຮົານີ້ ຄິດຮອດອີ່ຫຼີ ນ້ອງຜູ້ດີທີ່ຢູ່ແດນໄກ ຜູ້ງົວກໍ ອງອຸດງາມຫຼາຍ ພາໃຫ້ອ້າຍບໍ່ຢາກຈາກໄປ. ມາຮອດວັນນີ້ ທຳມະຊາດບ້ານເຮົາສະບາຍ ທົ່ງໂກທົ່ງເຫຼັກງາມຫຼາຍ ທ່ຽວສະບາຍທຸກເຊົ້າທຸກແລງ. ມາຮອດວັນນີ້ ທຸກໆປີມີບຸນມີງານ ຄິດຮອດຮີດຄອງບູຮານ ເລົ່າຜ່ານໆສະທ້ານສະເທືອນ ເຂດແດນຂອງເຮົາ ເຂົາເລົ່າກວ້າງໃຫຍ່ໄພສານ.